ຈໍປະຊຸມອັດສະລິຍະແບບສຳຜັດ MacHub Xboard V7 ມີລະບົບການໃຊ້ງານທີ່ງ່າຍດາຍ ເຊັ່ນ ເວລາເຂົ້າຮ່ວມປະຊຸມ, ຈໍອັດສະລິຍະ Xboard V7 ຈະມີແອັບສຳລັບການປະຊຸມໃນໂຕ. ພຽງແຕ່ທ່ານໃສ່ຂໍ້ມູນບັນຊີຂອງ Teams, Zoom ຫຼື ແພລດຟອມການປະຊຸມອື່ນໆຂອງທ່ານ, ກໍສາມາດເຂົ້າຮ່ວມປະຊຸມໄດ້ໂດຍບໍ່ຕ້ອງດາວໂຫຼດຊອບແວອື່ນ. ນອກຈາກນີ້, ທ່ານຍັງສາມາດເຂົ້າຮ່ວມຜ່ານຜູ້ຈັດຕາຕະລາງການປະຊຸມ ໂດຍການລົງທະບຽນບັນຊີ ແລະ ການເຊື່ອມຕໍ່ປະຕິທິນຂອງທ່ານ. ຕາຕະລາງເວລາຂອງທ່ານຈະຂຶ້ນຢູ່ໜ້າຈໍຂອງແອັບການປະຊຸມ. ນອກຈາກນັ້ນ, ທ່ານສາມາດເປີດແຖບທາງຂ້າງ ເພື່ອນຳໃຊ້ເຄື່ອງມືຂອງການປະຊຸມເພີ່ມຕື່ມ ເພື່ອໃຫ້ການປະຊຸມຂອງທ່ານດຳເນີນໄປຢ່າງລື່ນໄຫຼ. ການແບ່ງໜ້າຈໍ ສາມາດແຍກໜ້າຈໍໄດ້ຫຼາຍສ່ວນພ້ອມກັນຕາມທີ່ທ່ານຕ້ອງການ ຫຼື ດ້ວຍການລາກແອັບພລິເຄຊັນຈາກແຖບທາງດ້ານຂ້າງ. ເຄື່ອງມືການລົງຄະແນນສຽງ ທ່ານສາມາດແກ້ໄຂ ຫຼື ປັບປ່ຽນຕົວເລືອກໃນການລົງຄະແນນສຽງ. ຜູ້ເຂົ້າຮ່ວມສາມາດລົງຄະແນນສຽງຜ່ານການສະແກນ QR Code. ຈໍປະຊຸມອັດສະລິຍະແບບສຳຜັດ MacHub Xboard V7 ການໃຊ້ງານຊອບແວແບບມືອາຊີບ ເຮັດໃຫ້ການປະຊຸມສະດວກສະບາຍຍິ່ງຂຶ້ນ.